ບາຍດີ ຂໍອະນຸຍາດຖາມເຖິງພາຍໃນຂອງລົດຕຸກໆໂດຍສານບໍລິການເທດສະບານເມືອງໄຊຍາເຮົາເນາະ ຄວາມສວຍງາມ ແລະ ຫຼູຫຼາ. ນີ້ແມ່ນລົດໄຖເຮືອນຂ້າພະເຈົ້າທີ່ເຂົ້າຄິວດັ່ງນີ້ເນາະ ຖືວ່າຍອມຮັບໃນຄວາມສະອາດສະອ້ານແນ່ນອນຫຼາຍ. ຕາມໄປເບິ່ງ ໂອ້ ມີປີນອນເດ້ລົດນີ້ ຂັບຂີ່ປອດໄພໄວ້ໃຈ. ສະຖານີຂົນສົ່ງໂຄກຄະນາ ເອີ້ນໃຊ້ເອີ້ນຫາໄດ້ ມີເບີ ແລະ ຕິດຕໍ່ໄດ້ທາງເຟສບຸກ. ມື້ນີ້ປະຈຳການສອງນາຍປີຄຽງຄູ່ກັນ ຄູ່ແຝດ ຄູ່ແຝດ ລົດຄັນໜຶ່ງແມ່ນຂອງທ່ານກຸມພັນ ລົດຄັນໜຶ່ງແມ່ນຂອງທ່ານບຸນທັນ. ໂອ້ ມີຫຍັງເອີ້ນໃຊ້ເອີ້ນຫາໄດ້ເດີ ລໍລົດ ແມ່ນລໍຄົນໂດຍສານ ຕິດໄວ້ເບິ່ງປ້າຍ. ໂອ້ ມີຄວາມສຸກເລີຍຫົວໜ້ານະ ເອີ້ນຈິດເພີນໃຈເລີຍຫົວໜ້າ. ມາແລ້ວເນາະ ລົດຫົງສາ ຫົງສາມາຮອດໄດ້ຄົນ ໄປໃສນະ ໂດຍສານມາສາມຄົນ ຊຶ່ງໃນນັ້ນບໍ່ມີຜູ້ຂຶ້ນລົດໂດຍສານເຮົາຈັກຄົນເລີຍ. ມັນຄັກຮ້າຍ ໂອ້ຍ ຕາຍເບື່ອເລີຍ ໃຫ້ຕາຍເຖີເພື່ອນ ໃຫ້ຕາຍເຖີເພື່ອນ. ໂອ້ ຮ່ວມຈິດຮ່ວມໃຈນຳເພິ່ນ. ໜຶ່ງເມືອງຜ່ານໄປ ຫົງສາ ຜູ້ໂດຍສານມາສາມຄົນ ພີ່ນ້ອງເພິ່ນມາຮັບ ບໍ່ໄດ້ອອກຄິວມື້ນີ້. ເອົ້າ ບໍ່ໄດ້ອອກຄິວເຮັດຈັ່ງໃດ ພັກຜ່ອນ ນອນຫາຕໍ່. ຫາຜູ້ໂດຍສານ. ແຕ່ໃນຕອນນີ້ເນາະ ລົດພວກບາງກໍຄືບຄາຍເຂົ້າມາ ເບິ່ງວ່າຊິໄດ້ຜູ້ໂດຍສານ ໄປນຳ. ຫຼວງພະບາງ ຫຼວງພະບາງ ມາແລ້ວ ຫຼວງພະບາງ ໂດຍສານເລີຍ ເອມເຊມ ຕ້ອງໄດ້ເດີນໄປເບິ່ງ ຍ່າງຕອກໆໆໄປ ເບິ່ງລັກສະນະຂອງຜູ້ໂດຍສານ ຄືຊິງຽບເຫງົາເກົ່າ ກັກຄືເກົ່າແລ້ວເດີມື້ນີ້ນະ. ຕາຍເຖີເພື່ອນ ຜູ້ສາວ ຜູ້ສາວ. ໂອ້ ອັ່ງເລີຍ ອັ່ງເລີຍ. ໄປເຕີບໍ່ ໄປເຕີບໍ່? ຫຼັງຈາກນັ້ນເວລາພັກຜ່ອນຢ່ອນໃຈ ເຮົາໄດ້ມາຊົມສຽງກິລາທີ່ເດີນບຸນຢູ່ຂີ່ລົດຂອງເຮົາ ເດີນຕິດຕັ້ງຫຼິ້ນບັກເບີ 52 ເດີ ແຕ່ມື້ນີ້ໝົດເບີ 52 ຄືທີ່ການຂີ່ບຸນ ເພື່ອເປັນການປະຢັດຄ່າເວລາເລັກໆນ້ອຍໆ. ສະນັ້ນທີມງານເຮົາກໍເລີຍໄດ້ໄປຮັບຊົມໃນການຕີບຸນຂອງສຶກສາຍເລືອດລະຫວ່າງທະຫານກອງພົນກັບທະຫານບຳນານ. ໂອ້ ເຂົ້າມາສວຍງາມຫຼາຍ. ໂອເຄ ມື້ນີ້ເຂົ້າມາງາມຫຼາຍ ແຕ່ວ່າຍັງມີທີ່ງາມກວ່າ ສູສີກັນ ສູສີປານເຮືອບ້ານໂປ່ງກັບເຮືອນາຍາວ. ໂອ້ ສູສີ ຕ້ອງໄດ້ກວດກາເບິ່ງຄືນກ່ອນ. ສູສີກັນຫຼາຍ ສູສີກັນວ່າຕ້ອງມີການຄັດເລືອກກັນໄວ້ ບໍ່ແນ່ໃຈວ່າແມ່ນຜູ້ໃດໄປຊະນະ ຕ້ອງໄດ້ຢືດບຸນ. ຫຼັງຈາກຕີບຸນແລ້ວ ພວກເຮົາກໍໄດ້ມາ ລົດຊຽງຮ່ອນເມືອງຄອບກໍໄດ້ມາເນາະ ມື້ນີ້ເນາະ ມາໄປເບິ່ງຄົນ ມີຜູ້ໂດຍສານ ຊຽງຮ່ອນ ຊຽງຮ່ອນມາແລ້ວ ໄມ່ມີຄົນເລີຍ ວັນນີ້ໄມ່ມີດວງເລີຍວັນນີ້. ຖືວ່າມື້ນີ້ພວກເຮົາບໍ່ໄດ້ອອກລົດ ອະໄລຂະໜາດນີ້ ອະໄລຂະໜາດນີ້ ນອນເຝົ້າຂີ່ລົດໃຫ້ເພິ່ນມື້ນີ້ ນອນຈົນເມື່ອຍອາລາກເລີຍມື້ນີ້ເດີ. ຫຼັງຈາກນັ້ນລົດເມືອງຄອບກໍໄດ້ຄືບຄາຍເຂົ້າມາ. ໂອ້ ເຄື່ອງເຕັມຫຼັງລົດ ຊົງຄືຊິມີບຸນຫຼາຍຢູ່ເນາະ ຈາກເມືອງລົດມາ ໄດ້ກຽມຖ້າອື່ນທີ່ນ້ອງເຮົາໄປ ໄດ້ເຈລະຈາຫາ ເປັນເລື່ອງກໍບໍ່ດີເນາະ ວ່າມື້ນີ້ຄືຄັກຫຼາຍ ມື້ນີ້ຄືຄັກຫຼາຍ ຢູ່ຂຶ້ນລົດເຮົາເຂົ້າ.